ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນໃນຊ່ວງຍາມຄ່ຳໆເດີພີ່ນ້ອງ. ຕອນນີ້ເປັນເວລາປະມານ 6 ໂມງກວ່າໆແລ້ວເນາະພີ່ນ້ອງເນາະ ແລະ ບັນຍາກາດຢູ່ທີ່ບ້ານຂອງສາວຕຸກຕອນ 6 ໂມງແບບນີ້ ບັນຍາກາດແບບວ່າລົມເນາະພີ່ນ້ອງເນາະ ແຕ່ວ່າບໍ່ຄ່ອຍເຢັນເນາະພີ່ນ້ອງ ແຕ່ວ່າລົມນີ້ແຮງໆເນາະພີ່ນ້ອງເນາະ ໜ້າຈະເປັນລົມລະດູແລ້ງຫັ້ນແຫຼະເນາະພີ່ນ້ອງເນາະ. ມາພີ່ນ້ອງ ເຮົາມາຕິດຕາມຂ່າວຄາວຄວາມເຄື່ອນໄຫວຂອງທິດານ້ອຍກັນຄືເກົ່າເນາະພີ່ນ້ອງເນາະ. ຄືມື້ນີ້ກໍຄືທາງພໍ່ຄູ ແລະກະແມ່ເຜິ້ງກໍພາກັນໄປສົ່ງລູກເນາະພີ່ນ້ອງ ໄປສົ່ງພີ່ມັງກອນ ສົ່ງພີ່ມັງກອນແລ້ວ ແລ້ວກໍມາສົ່ງນ້ອງທິດາລາວເນາະພີ່ນ້ອງເນາະ. ເຊິ່ງການໄປຮຽນຄັ້ງແລກ ຫຼືໄປຮຽນວັນແລກຂອງທິດາລາວຂອງເຮົາ ກໍຈະມີເຂີນມີອາຍແດ່ເນາະພີ່ນ້ອງເນາະ ເພາະວ່າຄ່ອນຂ້າງບໍ່ໄດ້ໄປຮຽນກໍຄ່ອນຂ້າງດົນເນາະພີ່ນ້ອງ ກໍຈະເຂີນອາຍຄູແດ່ ເຂີນອາຍໝູ່ແດ່ເນາະພີ່ນ້ອງເນາະ. ແຕ່ພໍຢູ່ໄປດົນໆແລ້ວ ແລ້ວກໍເລີ່ມມີຮູບພາບອອກມາເນາະພີ່ນ້ອງເນາະ ເປັນຮູບທີ່ນ້ອງນະຖ່າຍກັບໝູ່ກັບເພື່ອນເພິ່ນນັ້ນແຫຼະເນາະພີ່ນ້ອງເນາະ. ເພາະວ່າເດັກນ້ອຍຄົນນີ້ເປັນເດັກນ້ອຍທີ່ແບບວ່າເຂົ້າຄົນງ່າຍເນາະພີ່ນ້ອງ ເດັກນ້ອຍສົດໃສລ່າເລີງ ເວົ້າເກັ່ງເນາະພີ່ນ້ອງ ແລະ ສາວຕຸກກໍເຊື່ອໄດ້ເລີຍນະພີ່ນ້ອງວ່າ ທາງໝູ່ນີ້ກໍຈະຕິດທິດາລາວນີ້ກໍບໍ່ແມ່ນໜ້ອຍເລີຍລະພີ່ນ້ອງ ເພາະວ່າເດັກນ້ອຍຄົນນີ້ໃຜຢູ່ນຳກໍມີຄວາມສຸກເນາະພີ່ນ້ອງ. ເປັນເດັກນ້ອຍທີ່ມີຄວາມສຸກ ແລະ ເປັນເດັກນ້ອຍທີ່ແບບວ່າເວົ້າຈາເກັ່ງ ພູດແບບວ່າຊ່າງເວົ້າຊ່າງເຈລະຈານະພີ່ນ້ອງ. ເວລາທີ່ໝູ່ຢູ່ນຳ ໝູ່ກໍຈະມີຄວາມສຸກເນາະພີ່ນ້ອງ ອາດຈະເລົ່າປະສົບການການຮ້ອງເພງຂອງນ້ອງໃຫ້ໝູ່ຟັງວ່າເປັນແນວນັ້ນແນວນີ້ເນາະພີ່ນ້ອງ. ທາງໝູ່ເພື່ອນກໍແບບວ່າເຫັນນ້ອງເປັນນັກຮ້ອງ ຊ່ວງນີ້ກໍແບບວ່າດັງຢູ່ເດ້ເນາະພີ່ນ້ອງເນາະ ສຳລັບບ້ານສີວິໄລເນາະພີ່ນ້ອງ. ທາງໝູ່ກໍຈະຕື່ນເຕັ້ນແດ່ເນາະພີ່ນ້ອງ ເພາະວ່າເຈີທິດາລາວ ແບບວ່ານ້ອງກໍເລີ່ມດັງ ເລີ່ມມີຊື່ສຽງນະພີ່ນ້ອງ ທາງໝູ່ກໍຈະຍິນດີກັບນ້ອງເນາະພີ່ນ້ອງເນາະ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ແລ້ວສິ່ງທີ່ພິເສດທີ່ສຸດ ແລະ ສິ່ງທີ່ໜ້າຕື່ນເຕັ້ນທີ່ສຸດໃນມື້ນີ້ນັ້ນກໍຄື ພໍທາງພໍ່ຄູສີວິໄລ ທາງແມ່ເຜິ້ງເພິ່ນມາຈາກການສົ່ງລູກແລ້ວລຽບຮ້ອຍ ແລ້ວກໍພາກັນກັບບ້ານເນາະພີ່ນ້ອງ ມາໄດ້ຍິນຄຳຄຳໜຶ່ງ ຫຼື ປະໂຫຍກໜຶ່ງເນາະພີ່ນ້ອງ ທີ່ທາງພໍ່ຄູເພິ່ນບອກວ່າ ທາງພໍ່ທາງແມ່ຂອງພໍ່ຄູສີວິໄລເນາະພີ່ນ້ອງ ທີ່ເພິ່ນຢູ່ທີ່ຕ່າງປະເທດເນາະພີ່ນ້ອງ ເພິ່ນນະຢາກໃຫ້ທິດາລາວ ແລະ ນ້ອງມັງກອນນະ ໄປຮຽນຢູ່ນຳເພິ່ນ ຫຼື ໄປຢູ່ນຳເພິ່ນຢູ່ທີ່ອາເມລິກາເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກເພິ່ງຮູ້ເດ້ນີ້ພີ່ນ້ອງ ວ່າທາງພໍ່ຄູສີວິໄລນະ ເພິ່ນມີພໍ່ມີແມ່ຢູ່ອາເມລິກາເນາະພີ່ນ້ອງ ແບບວ່າເພິ່ນກະເຫງົາ ດ້ວຍຄວາມເຫງົາເນາະພີ່ນ້ອງ ຜູ້ເຖົ້ານະພີ່ນ້ອງ ຢາກໃຫ້ມີລູກມີຫຼານໄປຢູ່ນຳເນາະພີ່ນ້ອງ. ເພິ່ນບອກວ່າຄືບໍ່ໃຫ້ເດັກນ້ອຍມາຢູ່ນຳເພິ່ນແດ່ເນາະພີ່ນ້ອງເນາະ ແບບວ່າເຫັນແລ້ວລະກະ ໂອ້ຍ ພີ່ນ້ອງ ດີໃຈພີ່ນ້ອງ ເດັກ ແບບວ່າດີໃຈເດ້ພີ່ນ້ອງ ຄືແບບວ່າທິດາລາວຂອງເຮົານີ້ ເປັນເດັກນ້ອຍທີ່ມີບຸນມີວາສະໜາອີ່ຫຼີເດ້ພີ່ນ້ອງ. ແຄ່ມາຢູ່ນຳພໍ່ຄູສີວິໄລນະ ເຮົາຍັງດີໃຈແລ້ວເນາະພີ່ນ້ອງເນາະ ດີໃຈແລ້ວ ແລະກະຄິດວ່ານ້ອງນະມີບຸນມີວາສະໜາເດ້ພີ່ນ້ອງ ທີ່ມີບຸນທີ່ທາງພໍ່ຄູສີວິໄລນະໄດ້ພານ້ອງມາຢູ່ນຳຢູ່ທີ່ປະເທດໄທນະ. ສາວຕຸກຍັງຍິນດີກັບນ້ອງ ແລະກະເປັນໂອກາດທີ່ດີໆຂອງທິດາລາວເນາະພີ່ນ້ອງ. ພໍຮູ້ຂ່າວເທົ່ານັ້ນລະພີ່ນ້ອງ ວ່າທາງພໍ່ຄູນະ ເພິ່ນມີພໍ່ມີແມ່ຢູ່ທີ່ຕ່າງປະເທດ ຫຼື ຢູ່ທີ່ອາເມລິການະ ໂອ້ຍ ພີ່ນ້ອງ ສາວຕຸກແນມເຫັນອະນາຄົດຂອງທິດາລາວເລີຍພີ່ນ້ອງ. ຖ້າຫາກວ່ານ້ອງໄດ້ມີໂອກາດໄດ້ໄປຢູ່ທີ່ຕ່າງປະເທດນະພີ່ນ້ອງ ນ້ອງແຮ່ງຈະໄດ້ຮັບໂອກາດດີໆຫຼາຍໆຢ່າງເນາະພີ່ນ້ອງເນາະ. ອີກຢ່າງໜຶ່ງນ້ອງກໍເປັນນັກຮ້ອງນັກລຳເນາະພີ່ນ້ອງ ນ້ອງຈະໄດ້ຮັບໂອກາດດີໆເນາະພີ່ນ້ອງເນາະ. ເພາະວ່າຢູ່ທີ່ຕ່າງປະເທດກະຄົນລາວ ຫຼື ຄົນໄທໄປຢູ່ນີ້ກະຄ່ອນຂ້າງຫຼາຍເດ້ພີ່ນ້ອງ. ແຕ່ລະຄົນທີ່ໄດ້ໄປຢູ່ທີ່ຕ່າງປະເທດ ແຕ່ລະຄົນກະບໍ່ໄດ້ທຳມະດາເນາະພີ່ນ້ອງເນາະ. ເຊິ່ງນ້ອງເອງຈະມີໂອກາດທີ່ຈະກວ້າງໄກກວ່ານີ້ຢ່າງແນ່ນອນເນາະພີ່ນ້ອງ. ສາວຕຸກໄດ້ຍິນຂ່າວນີ້ ສາວຕຸກດີໃຈ ດີໃຈເນາະ ນຳນ້ອງທິດາລາວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບຂອງພໍ່ຄູສີວິໄລ ແລະ ແມ່ເຜິ້ງເວົ້າກັນເນາະພີ່ນ້ອງ ກ່ຽວກັບທີ່ທາງພໍ່ແມ່ຂອງເພິ່ນນະ ຢາກໄດ້ທິດາລາວ ແລະ ນ້ອງມັງກອນນະ ໄປຢູ່ນຳຢູ່ທີ່ຕ່າງປະເທດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເດີ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບ ນັ້ນກໍຄືພໍ່ຄູສີວິໄລເນາະ ທີ່ຈະຂໍເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງ ເພາະວ່າເປັນສິ່ງດີໆ ແລະ ເປັນຂ່າວດີຂອງ FC ແຟນຄລັບທຸກຄົນເນາະພີ່ນ້ອງ. ຄືສາວຕຸກເອງເພິ່ງຈະຮູ້ພີ່ນ້ອງວ່າທາງພໍ່ຄູເພິ່ນມີພໍ່ມີແມ່ຢູ່ທີ່ຕ່າງປະເທດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ນີ້ຊ້ຳມາຕຽມໃໝ່ນະຄະ ກໍເລີຍເລືອກທີ່ຈະໃຫ້ຮຽນໂຮງຮຽນທີ່ຄ່ອຍໆເປັນຄ່ອຍໆໄປ ບໍ່ໄດ້ກົດດັນ ບໍ່ໄດ້ຊີຣຽສນະຄະ. ແຕ່ຖ້າເກີດໃນອະນາຄົດຂ້າງໜ້າ ນ້ອງຮຽນແລ້ວ ອູ້ ເພິ່ນຮຽນໜັງສືເກັ່ງເດ້ ຕ້ອງໃຫ້ຄຸນຄູໄດ້ຍ້ອງກ່ອນນະນະ ວ່າ ຄຸນພໍ່ຄຸນແມ່ ນ້ອງເກັ່ງມາກ ນ້ອງຮຽນເກັ່ງ ພາສາອັງກິດເກັ່ງ ຄະນິດເກັ່ງ ວິດເກັ່ງ. ອັນນັ້ນກໍຄືພໍຈົບ ປ.6 ເສັດປຸບ ເຮົາກໍຄິດໄວ້ແລ້ວວ່າ ຢາກໃຫ້ຮຽນໂຮງຮຽນມັດທະຍົມເອກະຊົນເໝືອນກັນ ນະຄະ ຢາກໃຫ້ເຂົ້າເອກະຊົນ ຫຼືໄມ່ແນ່ອາດຈະໂນ່ນເລີຍ ອີກຟາກຂອງໂລກ. ສ່ວນຄຸນປູ່ຄຸນຍ່ານະຄະ ທີ່ເປັນພໍ່ແມ່ຂອງພໍ່ພູນະຄະ ເປັນພໍ່ເປັນແມ່ ກໍບອກວ່າ ເອົາມາພີ້ ໃຫ້ຍ້າຍມາເບິດເລີຍ ໃຫ້ຍ້າຍເບິດທຸກຄົນຄ່ະ ໄປຢູ່ອາເມລິການຳປູ່ກັບຍ່າເລີຍ ໃຫ້ເທິງພີ່ມັງກອນ ເທິງທິດາລາວໄປເຂົ້າໂຮງຮຽນພຸ້ນເບິດນະຄະ ໄປຢູ່ກັບປູ່ກັບຍ່າແນວຊັ້ນນະ ປູ່ກັບຍ່າກໍອາຍຸຫຼາຍແລ້ວ ຢາກໃຫ້ລູກໃຫ້ຫຼານໄປຢູ່ນຳນະຄະ ຫຼານຢູ່ນຳ. ກະລໍເອົາໃຈຊ່ອຍຄ່ະ ເອົາໃຈຊ່ວຍນ້ອງທິດາລາວນະຄະ ເພາະວ່າເດັກໃນວັນນີ້ກໍຄືຜູ້ໃຫຍ່ໃນວັນຂ້າງໜ້າ ການມີຄວາມຮູ້ກໍຄືເປັນ ສິ່ງສຳຄັນມາກ ເປັນສິ່ງສຳຄັນ ເປັນດັ່ງແສງສະຫວ່າງໃຫ້ກັບນ້ອງເອງນະຄະ. ເປັນຈັ່ງໃດພີ່ນ້ອງ ພໍໄດ້ຍິນໄປນຳກັນແລ້ວເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກແບບວ່າແນມເຫັນອະນາຄົດຂອງທິດານ້ອຍເລີຍພີ່ນ້ອງ. ຄືຊ່ວງນີ້ທິດານ້ອຍຂອງເຮົາກໍເພິ່ງຈະເລີ່ມເນາະພີ່ນ້ອງ ເລີ່ມຮຽນ ເລີ່ມການສຶກສາເນາະພີ່ນ້ອງ ເພາະວ່ານ້ອງເອງກໍຍັງແບບວ່າຍັງບໍ່ແຂງກ່ຽວກັບພາສາ ແລ້ວກໍບໍ່ແຂງກ່ຽວກັບພາສາໄທເນາະພີ່ນ້ອງ. ຕອນນີ້ນ້ອງເພິ່ງຈະເລີ່ມເນາະພີ່ນ້ອງເນາະ. ທາງພໍ່ຄູແມ່ເພິ່ງເພິ່ນບອກວ່າ ຖ້າເບິ່ງອະນາຄົດ ຖ້າຫາກວ່າທິດາລາວນະເກັ່ງໃນພາສາ ຫຼືແບບວ່າ ຖ້າຫາກວ່ານ້ອງທິດາລາວນະເກັ່ງໃນພາສາໄທ ຫຼືເກັ່ງໃນພາສາອັງກິດນະ ນ້ອງເອງນະບໍ່ແນ່ອາດຈະມີໂອກາດໄດ້ໄປຢູ່ທີ່ຕ່າງປະເທດເນາະພີ່ນ້ອງເນາະ. ເຊິ່ງການໄປຢູ່ຕ່າງປະເທດ ນ້ອງແຮ່ງຈະໄດ້ຮັບໂອກາດດີໆຫຼາຍໆຢ່າງເນາະພີ່ນ້ອງ ແລະສາວຕຸກກໍເຊື່ອໄດ້ເລີຍນະພີ່ນ້ອງວ່າ ຖ້າຫາກວ່ານ້ອງໄດ້ໄປຢູ່ນຳພໍ່ແມ່ຂອງພໍ່ຄູສີວິໄລນະ ເພິ່ນກໍຈະຮັກ ແລ້ວກໍເອັນດູທິດາລາວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຕຸກໄດ້ຍິນຂ່າວນີ້ ສາວຕຸກກໍດີໃຈເນາະພີ່ນ້ອງ ດີໃຈນຳນ້ອງທິດາລາວເນາະພີ່ນ້ອງ. ເຖິງນ້ອງຈະບໍ່ໄດ້ໄປໃນໄວໆນີ້ ແຕ່ວ່າໃນອະນາຄົດນະ ຕາບໃດທີ່ທິດາລາວຍັງຢູ່ນຳພໍ່ຄູ ນ້ອງຈະມີໂອກາດໄດ້ໄປເຕີບໂຕຢູ່ທີ່ຕ່າງປະເທດຢ່າງແນ່ນອນເນາະພີ່ນ້ອງເນາະ. ແລະນີ້ກໍຄືຂ່າວດີຂອງຄອບຄົວສີວິໄລ ຫຼືຂ່າວດີຂອງທິດາລາວເນາະພີ່ນ້ອງ ທີ່ແບບວ່ານ້ອງບາງເທື່ອ ນ້ອງອາດຈະໄດ້ຮັບໂອກາດດີໆ ທີ່ຈະໄດ້ໄປຢູ່ນຳພໍ່ນຳແມ່ຂອງພໍ່ຄູສີວິໄລຢູ່ທີ່ຕ່າງປະເທດເນາະພີ່ນ້ອງ. ເຖິງຈະບໍ່ໄດ້ໄປຢູ່ເລີຍ ແຕ່ວ່າສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າ ຈະມີສັກຄັ້ງໜຶ່ງທີ່ພໍ່ຄູນະ ເພິ່ນຈະພາທິດານ້ອຍຂອງເຮົານະ ໄປຢ້ຽມພໍ່ຢ້ຽມແມ່ຢ່າງແນ່ນອນເນາະພີ່ນ້ອງ. ເຖິງຈະບໍ່ໄດ້ໄປຢູ່ ແຕ່ວ່າໄປຢ້ຽມໄປຊົມກະເປັນບຸນຂອງທິດານ້ອຍຂອງເຮົາແລ້ວເນາະພີ່ນ້ອງ ທີ່ໄດ້ໄປເຖິງຕ່າງປະເທດເນາະພີ່ນ້ອງເນາະ. ແລະນີ້ກໍຄືຂ່າວດີຂອງທິດານ້ອຍ ແລ້ວກໍຂ່າວດີຂອງ FC ແຟນຄລັບທຸກຄົນທີ່ຍິນດີນຳນ້ອງທິດາລາວເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.